ຂື່ອນເຊກະໝານ 4 ຈະເພີ່ມກະແສໄຟຟ້າໃຫ້ລາວ 80 ເມກາວັດ. ສະໜັບສະໜູນຂ່າວໂດຍ ເປັບຊີ. ເຊກະໝານແມ່ນສາຍນ້ຳໜຶ່ງທີ່ສຳຄັນຢູ່ທາງພາກໃຕ້ຂອງລາວ, ໄຫຼຜ່ານແຂວງເຊກອງ ແລະ ອັດຕະປື. ເຊິ່ງນອກຈາກມີຄວາມສຳຄັນກ່ຽວພັນກັບຊີວິດການເປັນຢູ່ຂອງປະຊາຊົນແລ້ວ, ຍັງມີສ່ວນສຳຄັນຕໍ່ການພັດທະນາດ້ານເສດຖະກິດສັງຄົມໃນທ້ອງຖິ່ນ. ລ່າສຸດ, ລັດຖະບານໄດ້ລົງນາມຈັບມືກັບບໍລິສັດເຊກະໝານ 4 ເພື່ອສ້າງເຂື່ອນຜະລິດກະແສໄຟຟ້າສົ່ງອອກໄປ ສສ ຫວຽດນາມ. ພິທີເຊັນສັນຍາສຳປະທານໂຄງການເຂື່ອນໄຟຟ້າເຊກະໝານ 4 ຢູ່ເມືອງດາກຈຶງ ແຂວງເຊກອງ ໄດ້ມີຂຶ້ນໃນວັນທີ 15 ມີນາ 2026 ທີ່ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ, ລົງນາມໂດຍທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ຜູ້ປະຈຳການ ແລະ ຕາງໜ້າຝ່າຍບໍລິສັດລົງນາມໂດຍ ທ່ານ ຫງວຽນ ຈ້ອງຫຼຽວ ຜູ້ອຳນວຍການບໍລິສັດໄຟຟ້າເຊກະໝານ 4 ຈຳກັດຜູ້ດຽວ. ມີທ່ານປະລິນຍາເອກ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ລຳທອງ ຍົນມະຫາໄຊ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງເຊກອງ, ພ້ອມດ້ວຍທ່ານ ກິມ ເມັງຮາ ຮອງປະທານຜູ້ປະຈຳການບໍລິສັດຫຸ້ນສ່ວນໄຟຟ້າຫວຽດລາວ ຮ່ວມເຊັນເປັນສັກຂີພິຍານ. ໂຄງການດັ່ງກ່າວແມ່ນຈະດຳເນີນໃນຮູບແບບ BOT ກໍຄືສຳປະທານ ແລະ ມອບໂອນ, ມີກຳລັງຕິດຕັ້ງ 80 ເມກາວັດ, ຜະລິດໄຟຟ້າເພື່ອສົ່ງອອກໄປ ສສ ຫວຽດນາມ 100%, ເຊິ່ງຈະສ້າງຜົນປະໂຫຍດທາງດ້ານເສດຖະກິດໃຫ້ແກ່ ສປປ ລາວ, ຄຽງຄູ່ກັບການເພີ່ມທະວີຮັດແໜ້ນສາຍສຳພັນຮ່ວມມືລາວ-ຫວຽດນາມໃນຂະແໜງການລົງທຶນ. ການລົງນາມໃນສັນຍາດັ່ງກ່າວ ຖືເປັນບາດກ້າວຄວາມຄືບໜ້າ ແລະ ເປັນບ່ອນອີງສຳຄັນໃນຂະບວນການດຳເນີນການລົງທຶນໂຄງການ, ໂດຍປ່ຽນຈາກໄລຍະກະກຽມໄປສູ່ການເລີ່ມກໍ່ສ້າງ ແລະ ດຳເນີນໂຄງການ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.